ຕອນນີ້ນັກຮຽນກຳລັງຈັດອາຫານຂຶ້ນໂຕະເນາະ. ໃນຫ້ອງ ມ.72 ມ.72 ເມນູແມ່ນຫຍັງ? ເມນູປະກວດ ໝົກປູເນາະ ມີໃສ່ປູ. ມາແລ້ວ ໝົກປູ. ເປັນແຊບຢູ່ໝົກປູນີ້. ປູຄຳຫຼາຍ. ເອົາປະກາດເຖິງນັກຮຽນໃຫ້ພໍເວລາເຮົາກໍຍັບຈອກອອກມາແລ້ວເນາະ. ຕົວນີ້ເປັນອາຫານ ເວລາທີ່ກຳນົດໄວ້ແລ້ວ ໄຕດຳເນາະ ອາຫານໄຕດຳ ຊຸບຊີ້ນໝູໃສ່ສົ້ມລົມ ຊີ້ນໝູໃສ່ສົ້ມລົມ. ອໍ ນີ້ສົ້ມລົມເນາະ. ອໍ ເພິ່ນກໍບໍ່ໄດ້ເຫັນສົ້ມລົມ. ຊຸບເອົາມາເຂົ້າໄຕດຳເອງ. ຜູ້ໃດບໍ່ມີການກໍ່ສ້າງຕູເນາະ ນຳເປັນລະບຽບ ເພື່ອຊົມການປະກວດ ການຕົກແຕ່ງອາຫານພື້ນເມືອງ. ນີ້ແຈ່ວປາແດກ ມາໃຫ້ອາຈານສິບຄົນ ສິບຄົນ. ແຈ່ວປາແດກ ໃສ່ແຈ່ວເນາະ ຢູ່ນີ້ເນາະ ໄດ້ແກະມາເທື່ອ. ອັນນີ້ຫ້ອງ 62 ອັນນີ້ 61 61 ນີ້ ໄຂ່ມົດສົ້ມ ໃສ່ ໄຂ່ມົດ ໄຂ່ມຸກ ໄຂ່ມົດນະ. ອັນນີ້ອັນນ່າ ນາຍແບບກັບນາງແບບເນາະ ເປັນຜູ້ນຳສະເໜີອາຫານໃຫ້ຄະນະກຳມະການເນາະ ໃສ່ຊຸດລາວ ເພາະເປັນອາຫານລາວ. ໄຂ່ມົດສົ້ມ. ໂອ້ ນີ້ພໍ່ຫຼາມເນາະ ໄປໃສ່ລາຍການອາຫານ ຍັງບໍ່ມີເທື່ອ. ອາຫານຂອງເຜົ່າກະມຸເຮົານີ້ເນາະ. ຕ້ອງສະໂຣະນະ ຕ້ອງສະໂຣະ ປູສະໂຣະ. ນາຍແບບ ນາງແບບ ທີ່ຈະແນະນຳອາຫານໃຫ້ກັບຄະນະກຳມະການເນາະ. ຂຶ້ນໂຕະຮຽບຮ້ອຍແລ້ວເນາະ ຂອງ ມ.52. ໂອ້ ນີ້ຫ້ອງ 51 ຈັ່ງຊິມແລ້ວ. ໄດ້ຊິມແລ້ວອັນນີ້ນະ ວ່າແຊບ ແຊບ ວ່າຊັ້ນ. ເອົາ ມາໃນຊຸດຂອງສາວໜຸ່ມເນາະ ຜູ້ນຳສະເໜີອາຫານ. ໃຫ້ນັ່ງເປັນລະບຽບເນາະ ຈັດວາງ ນັ່ງລົງພື້ນນັ້ນແຫຼະ ໃຫ້ບໍສາດມາເນາະ ເປັນລະ ຈັດປະກາດໄປຫາສາດມາເດ້ເນາະ ໃຫ້ນັ່ງໄດ້ ບໍ່ໃຫ້ຢືນໃນນັ້ນເນາະ ນັ່ງເປັນລະບຽບ ເພາະວ່າເຮົາຈະໄດ້ມາຊິງສູງກ່ອນແດ່. ອັນນີ້ 42 ໄປເນາະ 42 ເດ້ ເອົາຢູ່ໜ້າປະຕູ ນັ່ງລົງ ນັ່ງເປັນລະບຽບເລີຍ. ມາຊອຍ ກູປະຈຳຫ້ອງໄປກັນເລີຍ. ໃກ້ຈະຮອດແລ້ວ. ອໍ ຫຍັງນີ້? ອໍ ຫຍັງ? ນ້ຳ ອໍ ນ້ຳ ບໍ່ ຈາກນີ້ບໍ່ ນັ່ງຢູ່ປະຕູ ຊີ້ນໝູ ອໍ ນ້ຳ ມາໃຫ້ນັ່ງ ອໍ ໜູ ຍັງບໍ່ໄດ້ກິນເນາະ ອໍ ໜູຈາກທຳມະຊາດເດ້ນີ້. ມາຮອດແລ້ວ ໃຫ້ນັ່ງ ນັ່ງຢູ່ໃສກໍນັ່ງເນາະ ບໍ່ໃຫ້ນັ່ງຕ່ຳ ນັ່ງລົງພື້ນນີ້ນະ. ອັນນີ້ຫ້ອງ 41 ສາມະເຄືອ ສາມະເຄືອຂອງເຜົ່າລາວລຸ່ມ. ຫ້ອງ 32 ມາແລ້ວ ອະລັງການ ຍິ່ງໃຫຍ່ອະລັງການ. ໂອ້ ນີ້ກໍກຳລັງຈັດອາຫານໃສ່ໂຕະເນາະ ຈັດອາຫານໃສ່ຈານຂຶ້ນໂຕະ ເພື່ອກຽມຄວາມພ້ອມເຂົ້າໃນການປະກວດອາຫານພື້ນເມືອງຂອງບັນດາເຜົ່າເນາະ ຂອງນ້ອງນັກຮຽນ. ໂອ້ 10 ຂວາຍນີ້ ນີ້ຄືນ້ອງນັກຮຽນເຮົາເນາະ. ຫຼັງຈາກທີ່ປະກວດອາຫານແລ້ວ ກໍຈະມີການບາສີສູ່ຂວັນຢູ່ນີ້ແຫຼະ ຢູ່ໃນສະໂມສອນເນາະ. ລາຍການຕໍ່ໄປ ມາຮັບຊົມບົດຟ້ອນທີ່ມີຊື່ວ່າ ກຸ່ມໝູ່ບ້ານເຮົາ ສະແດງໂດຍໝູ່ຍິງຊາຍຈາກຫ້ອງ ມ.41 ເຊິ່ງຈະເປັນແນວໃດນັ້ນ ເຊີນທ່ານຮັບຊົມ ແລະ ຮັບຟັງໄດ້ເລີຍ. ບົດຟ້ອນອີກລາຍການໜຶ່ງທີ່ພວກເຮົາໄດ້ຈັດການປະກວດໃນວັນທີ 31 ເນາະ ຖືວ່າໄດ້ເປັນບົດຟ້ອນທີ່ໄດ້ຮັບລາງວັນຊະນະເລີດໃນວັນທີ 31 2 ມື້ຜ່ານມານີ້ ກະມາຮັບໃຊ້ບັນດາທ່ານໃຫ້ຊົມໃນງານປະກວດອາຫານມື້ນີ້ ແລະ ຕໍ່ໄປຂໍເຊີນບັນດາທ່ານເນາະ ຮັບຊົມເປັນລາຍການສຸດທ້າຍ ເປັນຄຳຂອງເຜົ່າອາຄາ ໂດຍທ້າວວັນດີຈາກຫ້ອງ ມ.72 ເນາະ ຈະເປັນຈັ່ງໃດນັ້ນ ຂໍເຊີນບັນດາທ່ານຮັບຊົມຮັບຟັງໄດ້ເລີຍ.